ອັນນີ້ເປັນສົ້ງກະຊົງ ໃສ່ແບບງ່າຍໆ ນອນງ່າຍໆເນາະ ບໍ່ຕ້ອງມີໃຜມາເວົ້າພີ່ນ້ອງເອີຍ ພິກຊ້າຍພິກຂວາ ຫັນຊ້າຍຫັນຂວາ ສະດວກສະບາຍ. ໂອ້ ເປັນພາສາອັງກິດນີ້ຈະວ່າອອກມາບໍ່ຈັກເນາະ. One two ໃສ່ one two. ດຽວຂໍເບິ່ງອັນນີ້ກ່ອນ. ຜ້າຫົ່ມຜ້າແພລາວ ໂອ້ ມຸ້ງກາງຢູ່ເນາະ ເຫັນວ່າກໍໄດ້ ມຸ້ງໄມ້ກາງຢູ່ພີ່ນ້ອງ ແລ້ວກໍ ເອົາ ນີ້ໃດເດ້ ຢູ່ບໍ່ອັນນີ້ເນາະ ງຽບແທ້ນີ້. ໝໍ້ຊຶມມີຢູ່ບາດນີ້ ມີແຕ່ສຽງລົດສຽງລາງ. ເອີຍ ຢ້ານບໍ່ຢູ່ຢູ່ເດ້ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ເພາະວ່າເຮົາບໍ່ໄດ້ ໜຶ່ງມານີ້ກະບໍ່ໄດ້ນັດໄດ້ໝາຍນີ້ກະແມ່ນ ແລ້ວກະທາງຄອບຄົວເພິ່ນກະບໍ່ໄດ້ມີໂທລະສັບເນາະ ຫຼືວ່າທາງນ້ອງເພິ່ນນີ້ກະບໍ່ໄດ້ມີໃນການສື່ສານ ແຖມນີ້ກໍຍັງມອງບໍ່ເຫັນເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ກ່ອນຈະເດີນທາງຂຶ້ນໄປເຊໂປນພີ່ນ້ອງເນາະ ພໍດີວ່າແວະຊື້ເຄື່ອງຂອງຈະມາມອບໃຫ້ທາງບ່າວແວງອີກກ່ອນເນາະ. ມື້ວານນີ້ເຮົາກໍມອບໃຫ້ ຖືວ່າ ໂອ້ ຈັດໜັກຈັດເຕັມພີ່ນ້ອງເນາະ ເຂົ້າສານອາຫານແຫ້ງ ສະເພາະເຂົ້າສານນີ້ກໍສາມກະສອບ ແລ້ວກະແນວຢູ່ແນວກິນອີກເນາະພີ່ນ້ອງເນາະ. ມື້ນີ້ກະຄືກັນພີ່ນ້ອງເອີຍເນາະ ທາງພໍ່ນ້ອງເປວກະ ທາງເອື້ອຍໃຈດີເນາະ ທາງເອື້ອຍພີ່ຄົນເກົ່າຄົນເດີມເນາະ ທາງພີ່ອ້ອມພີ່ນ້ອງເນາະ ຈາກປະເທດເກົາຫຼີ ເພາະວ່າທາງເອື້ອຍເພິ່ນໃຫ້ທາງໝູ່ຊຽງນີ້ຊື້ຜ້າກະຈາດມາມອບ ອັນນ່າ ໃຫ້ທາງນ້ອງແວງປິດກັ້ນເນາະ. ແຕ່ວ່າມື້ວານນີ້ໄດ້ພູດໄດ້ຄຸຍຖາມທາງບ່າວແວງແລ້ວ ລາວວ່າບໍ່ຢາກໄດ້ຜ້າກະຈາດພີ່ນ້ອງເນາະ ລາວຢາກໄດ້ເປັນຜ້າບັດ ຫຼືວ່າແພຕັງ ມາອ້ອມເອົາເນາະ. ຖ້າໄດ້ຜ້າກະຈາດນີ້ມັນປວກມັນຊິກັດວ່າຊັ້ນເນາະພີ່ນ້ອງເນາະ. ກໍເລີຍມື້ນີ້ພີ່ນ້ອງເນາະ ຊື້ມາກະຫຼາຍຢ່າງຢູ່ພີ່ນ້ອງເນາະ. ຫຼັກໆເລີຍກະແມ່ນຂອງບໍລິໂພກອັນນີ້ພີ່ນ້ອງເນາະ. ໂອ້ຍ ຢ້ານນ້ອງເພິ່ນບໍ່ຢູ່ນີ້ ຈັກຊິແກ້ໄຂແນວໃດແລ້ວບາດນີ້ພີ່ນ້ອງເນາະ. ຖ້າເປັນຂອງແຫ້ງນີ້ບໍ່ຍາກດອກພີ່ນ້ອງ ເຮົາຕິດລົດໄວ້ແລ້ວກະຂາລົງມາຈັ່ງມາມອບໃຫ້ລາວເນາະ. ຖ້າວ່າອັນນີ້ກະ ວ່າເຮົາກະຊິຟ້າວເດີນທາງແດ່ນະພີ່ນ້ອງເນາະ. ເອົາ ພໍດີວ່າທາງພີ່ອ້ອມເນາະ ທາງພີ່ໃຈດີພີ່ນ້ອງ ໃຫ້ທາງໝູ່ຊຽງນີ້ຊື້ເສື້ອມາໃຫ້ລາວ. ອັນນີ້ເປັນສົ້ງກະຊົງ ໃສ່ແບບງ່າຍໆ ນອນງ່າຍໆເນາະ ບໍ່ຕ້ອງມີໃຜມາເວົ້າພີ່ນ້ອງເອີຍ. ພິກຊ້າຍພິກຂວາ ຫັນຊ້າຍຫັນຂວາ ສະດວກສະບາຍເນາະ. ຢ່າໄປຫັນແຮງໄດ໋ພີ່ນ້ອງເອີຍເນາະ ຄັນຊິເວົ້າແລ້ວກໍໃສ່ກາງເກງຊີ້ ເດີລົມທາງອອກມານີ້ໂຢ. ແລ້ວກໍຕາມມາດ້ວຍສີດຳ. ໂອ້ ແພດີແທ້ນີ້ເນາະ. ໂອ້ ໃສ່ນີ້ມ່ວນເດ້ນີ້ ນອນນີ້ຄັກເດ້ນີ້ພີ່ນ້ອງເອີຍ ນິ້ມຕາໜ່າຍເດ້ນີ້. ຫັນຊ້າຍຫັນຂວານີ້ ບາ ປ່ອຍລົມອອກຄັກນີ້ ບາ ເນາະ. ມີຢູ່ສອງໂຕພີ່ນ້ອງເອີຍ ແລ້ວກະຕາມມາເສື້ອນີ້ແຫຼະເນາະ. ເສື້ອຍືດ ເອີຍ ບໍ່ແມ່ນ ເສື້ອກິລາ ມີຢູ່ສອງໂຕ ສອງຊຸດເນາະ. ໂອ້ຍ ແນວໃດເດ້ນີ້ເນາະ. ບ່າວແວງ ບ່າວແວງຢູ່ຢູ່ບໍ່? ເຈົ້າວ່າເມືອຢູ່ບ້ານ ອັນນັ້ນລະບໍ່ຈັກພີ່ນ້ອງເອີຍ ມື້ວານນີ້ ແຕ່ວ່າຂົນເຄື່ອງຂົນຂອງມາຢູ່ນຳພໍ່ນຳແມ່ລະບໍ່ຈັກເນາະ ເພາະວ່າມອບໜັກເດ້ມື້ວານນີ້ພີ່ນ້ອງເອີຍ ແນວຢູ່ແນວກິນແນວຢາກ ຢ້ານລາວເມືອລະບໍ່ຈັກອັນນີ້ເນາະ. ນັ້ນແຫຼະພີ່ນ້ອງເອີຍນະ ມີແຕ່ວ່າບໍ່ຊຽງ ພໍ່ນ້ອງປຽວຊິຍ່າງເຂົ້າໄປເບິ່ງເນາະ ພໍດີວ່າອັນນີ້ແຫຼະພີ່ນ້ອງເອີຍ ຊື້ໝູເນາະ ຫຼືວ່າເປັນຊີ້ນໝູ 3 ໂລ ໂລລະແສນ ຊື້ມາໃຫ້ລາວນີ້ແຫຼະພີ່ນ້ອງເນາະ ທາງເອື້ອຍເພິ່ນໃຫ້ຊື້ມາໃຫ້ລາວ ແຕ່ກໍແລ້ວແຕ່ລາວຊິເຮັດກິນເນາະ ແຕ່ວ່າຖ້າລາວບໍ່ຢູ່ນີ້ ຈັກຊິແກ້ໄຂແນວໃດໄດ້ບາດນີ້ເນາະ. ເອົາລະພີ່ນ້ອງເອີຍ ມີແຕ່ວ່າເບິ່ງກ່ອນ ດຽວພໍ່ນ້ອງປຽວເອົາໝູນີ້ໄວ້ໃນລົດກ່ອນ ລາວກໍບໍ່ຢູ່ຊ້ຳເນາະ ວ່າຈັ່ງໃດ ເອີ້ນລາວຕ້ອງນັ້ນລະ. ແຕ່ວ່າຊິເອົານີ້ລະໄວ້ນີ້ກ່ອນພີ່ນ້ອງ ຄັນວ່າລາວຢູ່ລາວຈັ່ງຍ່າງມາເອົາອີກເທື່ອໜຶ່ງເນາະ ເພາະວ່າມີເສື້ອຜ້າໜ້າແພ ແລ້ວກໍກັບຊີ້ນໝູເນາະ ແລ້ວກໍຕາມມາ ນີ້ພີ່ນ້ອງເອີຍ ຜ້າບັດກັບແຜງໂຊລາເຊວ ອັນນັ້ນກ່ອງທາງນ້ອງໆຢູ່ເຊໂປນອັນນັ້ນພີ່ນ້ອງເນາະ ກ່ອງທາງແມ່ອ້ອຍເນາະ ຈາກຝັ່ງໄທພີ່ນ້ອງ. ເອົາ ເບິ່ງກ່ອນ ຍ່າງໄປເບິ່ງລາວກ່ອນ. ຮື້ແຂ້ງຮື້ອັນສົ່ງຂຶ້ນໄດ້ນີ້ພີ່ນ້ອງ ຖ້າບໍ່ຮື້ນີ້ຮຽບຮ້ອຍໄດ້ນີ້ ມີແຕ່ນ້ຳຄັນຊ້ຳ ມີແຕ່ຮອຍລົດຮອຍລາງອັນນີ້ເນາະ. ເປັນຈັ່ງໃດເດ້ພີ່ນ້ອງເອີຍເນາະ. ຢູ່ຢູ່ບໍ່? ຮຽບຮ້ອຍຈັກອັນນີ້ເນາະ. ອໍ ຂີ້ຕົມ ຂີ້ຕົມ ເບິ່ງພີ່ນ້ອງ ອັນນີ້ນ້ຳຄັນເດ້ນີ້ພີ່ນ້ອງເອີຍນີ້ ເພາະວ່າແຂ້ງຂາເປັນບາດເປັນແຜຫຍັງນີ້ ຖ້າລ້າງບໍ່ສະອາດນີ້ ຮັບຮອງພີ່ນ້ອງເອີຍເນາະ ໂຕນີ້ນີ້ ຄັນຊິເວົ້າກໍເປັນເຊື້ອລາອີກປະເພດໜຶ່ງກໍວ່າໄດ້ ໂຕນີ້ນີ້ມັນຊິກັດ ແລ້ວມັນຊິກັດ ແລ້ວກໍມັນຊິເປັນແຜ ແລ້ວມັນນານເຊົາເນາະ. ນີ້ໄດ້ຍິນແຕ່ສຽງງົວສຽງຄວາຍບາດ ປອງແປງປອງແປງຢູ່. ອັນນີ້ຈັກຊິແມ່ນເຮືອນໃຜແຫຼະນີ້ພີ່ນ້ອງເນາະ ອາດຈະເປັນເຮືອນອັນນ່າພີ່ນ້ອງລາວອັນນີ້ນີ້ ແລ້ວກໍເຈົ້າພໍ່ລາວກໍເຄີຍມານອນຢູ່ນີ້ ບໍ່ຊຽງຖາມລາວມື້ວານນີ້ ເຄີຍມານອນຢູ່ນີ້ແຫຼະ ບໍ່ມີໄປພຸ້ນ ໄປຍ້າຍໄປເຮັດວຽກເຮັດງານເນາະ ກໍເລີຍປະໂຕນີ້ອອກ. ອັນທີ່ດິນພື້ນນີ້ກໍຍັງຈັກແມ່ນຂອງໃຜພີ່ນ້ອງເອີຍເນາະ ຕາມບ່າວແວງລາວເລົ່າມາມື້ວານນີ້ ເພາະວ່າອັນທາງນ້າບ່າວລາວ ແຕ່ກ່ອນໜ້າພຸ້ນກໍເຄີຍມາຢູ່ອາໄສຢູ່ນີ້ ແລ້ວບັດນີ້ກໍລູກຫຼານກໍເລີຍມາຢູ່ນຳພີ່ນ້ອງເອີຍ. ໂອ້ ບ່າວແວງ ໃຫ້ເບິ່ງຮອຍກ່ອນ ຢູ່ຢູ່ບໍ່ ແວງ ຢູ່ຢູ່ບໍ່ ໂລ ຮັລໂຫຼ ຮັລໂຫຼ ໜຶ່ງ ສອງ ຮັລໂຫຼ ໜຶ່ງ ສອງ ເວົ້າພາສາລາວນີ້ຍັງງຽບສະເໝາະຢູ່ ສະແດງວ່າບໍ່ຢູ່ແລ້ວນີ້ພີ່ນ້ອງ. ເອົາ ເວົ້າເປັນພາສາອັງກິດນີ້ຈະວ່າອອກມາບໍ່ຈັກເນາະ. One two ໃສ one two ເອົາເບິ່ງ ເຮັດໃດ ກໍເປັນຄົນຈອບຊ່ອງກໍວ່າໄດ້ ລາວບໍ່ຢູ່ເດ້ເນາະ. ເອົາ ດຽວຂໍເບິ່ງອັນນີ້ກ່ອນ. ເອົາຜ້າຫົ່ມຜ້າແພລາວ ໂອ້ ມຸ້ງກາງຢູ່ເນາະ ເຫັນວ່າກໍໄດ້ ມຸ້ງໄມ້ກາງຢູ່ພີ່ນ້ອງ ແລ້ວກໍຫຍັງນີ້ ມາມ່າ ແຕ່ວ່າເປັນເຂົ້ານີ້ບໍ່ມີພີ່ນ້ອງເນາະ ໜ້າຈະເອົາເມືອໄວ້ ນຳພໍ່ເນາະ ເພາະວ່າອັນຕະລາຍເດ້ພີ່ນ້ອງເອີຍ. ເຂົ້າສອບໜຶ່ງນີ້ກໍ 600,000 ເກືອບ 700,000 ແລ້ວ. ເຫັນແຕ່ເສື້ອຜ້າໜ້າແພລາວຕາກໄວ້ ຈັກແມ່ນໄປທາງໃດບາດນີ້ພີ່ນ້ອງເອີຍເນາະ. ໜຶ້ງເຂົ້າໜຶ້ງນ້ຳກິນຄົນດຽວເນາະ ແຕ່ວ່າເຂົ້ານີ້ລາວຊິເອົາໄວ້ໜ້ອຍພີ່ນ້ອງ ເອົາໄວ້ຫຼາຍນີ້ບໍ່ໄດ້ ອັນຕະລາຍເນາະ. ມັນຊິມີຄົນຂະໂມຍຢູ່ເດ້ພີ່ນ້ອງ. ເອົາ ຊິເຮັດຈັ່ງໃດເຮົາບາດນີ້ພີ່ນ້ອງເອີຍ. ເຄື່ອງຂອງກໍຊື້ມາແລ້ວບາດນີ້ ແລ້ວກໍລາວກໍບໍ່ຢູ່ຊ້ຳ ຖ້າຊິຖ້າມັນກໍຊິຄ່ຳຊິມືດ. ມີແຕ່ວ່າເປັນພວກຂອງແຫ້ງ ເປັນຜ້າຫົ່ມ ເອີຍ ເປັນຜ້າບັດ ຫຼືວ່າກ່ຽວກັບກາງເກງເນາະ ກໍຊິເອົາຕິດໄວ້ລົດຫັ້ນແຫຼະພີ່ນ້ອງ. ຂາລົງມາລອບໜ້າພຸ້ນແຫຼະບາດນີ້ເນາະ. ແຕ່ວ່າເປັນຊີ້ນໝູ ຫຼືວ່າເນື້ອໝູນີ້ ມີແຕ່ວ່າບໍ່ຊຽງຊິເອົາໄວ້ຢູ່ເຊໂນນີ້ ໃຫ້ທາງແມ່ນ້ອງເປວແລ່ນມາເອົາ ຂາລົງມາພຸ້ນແຫຼະພີ່ນ້ອງ ຈຶ່ງຊິຊື້ແທນໃຫ້ລາວອີກເນາະ. ບໍ່ຕ້ອງແກ້ໄຂແບບນີ້ກ່ອນແລ້ວບາດນີ້ພີ່ນ້ອງ ເພາະວ່າຂອງສົດເນາະ. ໂອ້ຍ ອັນນີ້ລະຊິເອົາໄພບັດມາປ່ຽນໃຫ້ລາວພີ່ນ້ອງ ໂຕນີ້ກໍຮື້ອອກ ເອົາໄພບັດຕົວໃໝ່ມາປ່ຽນໃຫ້. ລາວແລກວ່າຢາກໄດ້ຜ້າກະຈານແລ້ວມາໃສ່ໃຫ້ ລາວບອກວ່າຢ້ານວ່າປວກກິນ ຢ້ານບໍ່ທົນວ່າຊັ້ນ. ກໍເລີຍຊື້ຜ້າບັດມາໃຫ້ ຜືນບັກໃຫຍ່ໜຶ່ງພີ່ນ້ອງເອີຍ. ໂພດແດະນີ້ເນາະ. ມື້ນັ້ນນະໃສ່ເບັດກົບຫັ້ນນະເນາະ ຈັກແນວໃດ. ຈັ່ງໃດພີ່ນ້ອງເອີຍ ບາດນີ້ເນາະ ລາວບໍ່ຢູ່ແລ້ວ ມີແຕ່ວ່າເຮົາກໍຊິໄດ້ຍ່າງອອກໄປພຸ້ນແຫຼະບາດນີ້ເນາະ. ຢູ່ສະອາດສະອ້ານຢູ່ພີ່ນ້ອງເນາະ ໝ່ອງລາວຢູ່ນີ້ກໍທີ່ຊົນທີ່ເຊົາ. ເອີ້ນອີກກ່ອນພີ່ນ້ອງ ເຖິງເທື່ອລາວຢູ່. ບ່າວແວງ ຢູ່ຢູ່ບໍ່? ບໍ່ໄດ້ຍິນສຽງຕອບຮັບ. ຢ້ານເມືອພຸ້ນແຫຼະພີ່ນ້ອງ ເມືອຢູ່ໝ່ອງທີ່ພໍ່ກັບແມ່ລາວເຮັດວຽກເຮັດງານພຸ້ນແຫຼະເນາະ. ຕາມເບິ່ງແລ້ວເນາະ. ໂອ້ ໜອງນ້ອຍໆນີ້ກໍມີປານີ້ ໜອງປາດຸກອັນນີ້. ໂອ້ ຕາເຮົາບັດນີ້ຍ່າງອອກມາພີ່ນ້ອງເອີຍ ເຮັດນີ້ໄດ້ຜິດຫວັງແຫຼະ ຜິດຫວັງນ້ຳຕາຕົກໃນແຫຼະບາດນີ້. ໂອ້ຍ ໄດ້ບາດນີ້ເນາະ. ເພາະວ່າບໍ່ໄດ້ບອກລາວນະ ມື້ວານນີ້ກັບພີ່ນ້ອງວ່າຊິເຂົ້າມາຫາອີກລອບໜຶ່ງ. ປົກກະຕິນີ້ລາວຊິຢູ່ນີ້ຕະຫຼອດຫັ້ນນະພີ່ນ້ອງ. ບໍ່ໄດ້ຄິດວ່າລາວຊິອອກໄປທາງອື່ນ. ເຮົາກໍບໍ່ໄດ້ມີແນວທີ່ຕິດຕໍ່ຫາໄດ້ຊ້ຳບາດນີ້ເນາະ. ແຕ່ວ່າທາງອອກທາງເຂົ້ານີ້ລົດລາງເບິ່ງພີ່ນ້ອງ ເຂົາເຈົ້າທ່ຽວນີ້ ເຂົ້າໄປໃນດົງໃນປ່ານີ້ ຜ່ານເຮືອນລາວນີ້ ຄັນຊິເວົ້າກໍເນາະ ແນວຢູ່ແນວກິນແນວຢາກນີ້ກໍຮຽບຮ້ອຍແລ້ວພີ່ນ້ອງເນາະ. ເດ້ ບາດນີ້ຮ້ອງເພງເລາະເມືອແລ້ວເຮົາບາດນີ້. ອຶດ ອຸບ ອຸບ ຕະ ເອົາລະພີ່ນ້ອງເນາະ ກະກ່ອນອື່ນເດີເນາະ ສຳລັບທາງພໍ່ນ້ອງເປວ ຫຼືວ່າທາງພ້ອມຄອບຄົວເນາະ ພີ່ນ້ອງເນາະ ທີ່ໄດ້ອັດຄລິບນະ ພູດເຖິງເລື່ອງລາວສຳລັບທາງພີ່ນ້ອງ ຫຼືວ່າ FC ຄົນຄົນໜຶ່ງທີ່ເພິ່ນຄອມເມັນ ແລະເພິ່ນບໍ່ເຂົ້າໃຈໃນການທີ່ເຮົາເຮັດວຽກເຮັດງານ ແລ້ວກະຜູ້ໃຫຍ່ເພິ່ນມອບໝາຍໃຫ້ແບບໃດເນາະ ກໍໄດ້ອະທິບາຍໄປໃຫ້ ແລ້ວກະພໍດີວ່າມີທາງພີ່ນ້ອງ FC ເຮົາກະໃຫ້ກຳລັງໃຈເນາະ ຄ່ອນຂ້າງຫຼາຍພີ່ນ້ອງເນາະ. ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາຫຼາຍໆເດີພີ່ນ້ອງເດີເນາະ ທີ່ສົ່ງຜ່ານມາໃນຄວາມເປັນຫ່ວງເປັນໃຍຜ່ານໜ້າຈໍເນາະ ບໍ່ວ່າຊິເດີນທາງໄປໃກ້ໄປໄກ ປຸກໄປໃສກໍແລ້ວແຕ່ເນາະ ພີ່ນ້ອງເນາະ ກໍຍັງໃຫ້ກຳລັງໃຈໃນຄວາມເປັນຫ່ວງເປັນໃຍເນາະ ພີ່ນ້ອງເນາະ. ເພາະວ່າເຮົາເຮັດກະເຮັດວຽກເຮັດງານນີ້ຄືເວົ້າຫັ້ນແຫຼະພີ່ນ້ອງເນາະ ໃນການເດີນທາງພີ່ນ້ອງ ເຮົາບໍ່ຮູ້ວ່າຈັກຊິເຈີຫຍັງແດ່. ເອົາງ່າຍໆຊະພີ່ນ້ອງເນາະ. ເດີນທາງຊຸມື້ນີ້ນີ້ ເດີນທາງກັບເສັ້ນລາຍແຫຼະພີ່ນ້ອງ ເດີນທາງກັບເສັ້ນລາຍ. ຖ້າເສັ້ນລາຍຂາດມື້ໃດກໍຈັກຊິແນວໃດແຫຼະພີ່ນ້ອງເນາະ. ເວົ້າຕົງໆເລີຍພີ່ນ້ອງເອີຍ ອັນນີ້ນີ້ ທີມງານເຮົານີ້ຖືວ່າເດີນທາງກັບເສັ້ນລາຍເນາະ. ເອົາ ມີແຕ່ວ່າກະຫັ້ນແຫຼະພີ່ນ້ອງເອີຍ ຂອບມຸກຂອບໃຈທາງພີ່ນ້ອງ FC ເຮົາຫຼາຍໆເດີພີ່ນ້ອງເດີເນາະ. ຜິດຫວັງແລ້ວພີ່ນ້ອງເອີຍ ມື້ນີ້ນະຜິດຫວັງແຮງມື້ນີ້ເນາະ. ໂອ້ຍ ທາງບ່າວແວງເຮັດແລ້ວມື້ນີ້. ກັບມາໜ້ານີ້ກ່ອນ. ມີແຕ່ວ່າອັນ ຊິເອົາເຄື່ອງນີ້ແຫຼະພີ່ນ້ອງ ເອົາມາໄວ້ຂ້າງໃນພີ້ກ່ອນ ບາດນີ້ຢ້ານຟ້າຝົນຕົກ. ໂອ້ ຕົກ ດຽວເຮົາຕ້ອງຈັດລະບຽບໃໝ່ພີ່ນ້ອງ ມັນຕົກອັນນີ້ ເຄື່ອງຂອງກະຂຶ້ນໄປຮອບນີ້ກະນີ້ແຫຼະພີ່ນ້ອງເນາະ ຊິໄດ້ແຈກຈ່າຍ ເປັນຖົງຍັງຊີບທີ່ເຮົາກ່າວເຖິງມື້ເຊົ້ານີ້ແຫຼະພີ່ນ້ອງເນາະ. ອັນນີ້ກໍທາງເອື້ອຍໃຈດີເນາະ ທາງຜູ້ໃຫຍ່ ເພິ່ນມັກທຳບຸນພີ່ນ້ອງເນາະ ຊ່ວຍເຫຼືອພີ່ນ້ອງເຮົາ. ເພິ່ນມາລາວບໍ່ໄດ້ ເພິ່ນມາລາວບໍ່ໄດ້ ແຕ່ວ່າເພິ່ນກໍຍັງມີນ້ຳຈິດນ້ຳໃຈ ຝາກຜ່ານມາເຮົານີ້ແຫຼະພີ່ນ້ອງ. ແລ້ວກໍເທົ່າກັບທາງເອື້ອຍ ຫຼືວ່າທາງຄອບຄົວເພິ່ນນີ້ກະມາໄດ້ເລີຍພີ່ນ້ອງເນາະ ເພາະວ່າສົ່ງຕໍ່ມາໃຫ້ເຮົານີ້ກະເປັນສະພານບຸນໃຫ້ຕໍ່ອີກເນາະ. ອັນນັ້ນແຫຼະພີ່ນ້ອງ ເພິ່ນມາບໍ່ໄດ້ ຈອດຮອດບໍ່ເຖິງ ກະແຕ່ວ່າທາງເຮົານີ້ກະຍິນດີເປັນສະພານບຸນໃຫ້ ກະທຳໜ້າທີ່ເນາະ ໃຫ້ຕົວເອງໃຫ້ດີທີ່ສຸດ ແບບຄືຍົກຕົວຢ່າງກໍຄືໃຫ້ແບບວ່າ ຮ່າງທີ່ເພິ່ນມາເຮັດເອງຫັ້ນແຫຼະພີ່ນ້ອງເນາະ ທາງຜູ້ໃຫຍ່ທີ່ເພິ່ນໃຫ້ສຳຜັດມາຊ່ອຍໂດຍຕົງເລີຍ. ອັນນີ້ໂຊລາເຊວ ເດີນທາງຄົນດຽວເດີພີ່ນ້ອງເດີເນາະ. ເພາະວ່າທີມງານນີ້ເພິ່ນກະຕ່າງຄົນຕ່າງໄປ ຊ່ວງນີ້ກະບໍ່ໄດ້ຄ່ອຍນຳກັນປານໃດ ນານໆທີ. ທາງບ່າວບຸນສາລະວັນ ທາງບ່າວຈັນກະຈັກມື້ໃດແລ້ວພີ່ນ້ອງເອີຍເນາະ ເພາະວ່າອັນທາງແມ່ນ້ອງວິ ຈັກມື້ໃດແລ້ວຊິໄດ້ພັກຟື້ນ ແລ້ວຊິໄດ້ເດີນທາງ ອັນນັ້ນກະ ເຮົາກະຊິເດີນທາງຂຶ້ນໄປກ່ອນເນາະ. ກະຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນເດີພີ່ນ້ອງເດີ ເຄສຂອງທາງນ້ອງຫ້າງເນາະ ແມ່ລູກນ້ອຍ ທີ່ພີ່ນ້ອງ FC ຍັງລໍຕິດຕາມ ແລ້ວກໍຢາກໃຫ້ຕິດຕາມເບິ່ງວ່າຊິຈົບແບບໃດນະພີ່ນ້ອງເນາະ. ເພາະວ່າມື້ນັ້ນບ່າວຊຽງສົ່ງບໍ່ຮອດຈອດບໍ່ເຖິງ ແລ້ວແບບມັນທາງເຂົ້າບ້ານມັນບໍ່ໄດ້ນະພີ່ນ້ອງເນາະ ກໍໄດ້ສົ່ງເພິ່ນໃຫ້ນ້ອງໆເພິ່ນຍ່າງຂຶ້ນໄປ. ເນາະ ຕອນນີ້ຊິເຂົ້າບ່າຍໂມງແລ້ວພີ່ນ້ອງເອີຍ ກໍຮອດກໍຢ້ານຄ່ຳພຸ້ນແຫຼະ ມື້ນີ້ກະຈັກຊິຮອດຈັກໂມງແລ້ວເດ້ ບາດນີ້ເນາະ ທາງບ່າວແວງເຮົາ. ໄປແລ້ວພີ່ນ້ອງເອີຍ ຈັ່ງວ່າຈັ່ງຄຸຍນຳກັນຊະ ບາດນີ້ມີແຕ່ວ່າເອົາເປັນໂອກາດ ຮອບໜ້າຮອບໃນເນາະ ຮອບນີ້ກະຈັ່ງຊີ້ແຫຼະພີ່ນ້ອງເອີຍເນາະ ຄືບ່າວຊຽງເວົ້າແຫຼະ ມັນບໍ່ມີຫຍັງແນ່ນອນ. ເຮົາຄິດວ່າເຮົາຊິເອົາເຄື່ອງນີ້ມາມອບໃຫ້ເຂົາເຈົ້າມື້ນີ້ ພໍໄດ້ຢູ່ໄດ້ກິນມື້ນີ້ ແຕ່ວ່າພໍມາແລ້ວບໍ່ພົບບໍ່ເຈີ ກໍຕ້ອງຜິດຫວັງ ແລ້ວກໍກັບມື້ນີ້ພີ່ນ້ອງເອີຍ. ມີແຕ່ວ່າເຮົາກໍເຮັດຈັ່ງໃດບາດນີ້ ຂັບລົດບາດນີ້ ຂັບລົດບໍ່ເປັນນີ້ ຕົກຂີ້ຕົມນີ້ ຍຸງປີກນີ້ບາດນີ້ ມີແຕ່ຂີ້ຕົມຊ້ຳນີ້ນະ ບໍ່ຢູ່ພີ່ນ້ອງເນາະ ເພາະວ່າເຂົ້າຂອງກໍບໍ່ເຫັນຫຍັງເລີຍ ທາງບ່າວແວງ. ຢຸດ. ໂອ້ຍເນາະ ກໍຊິເອົາຊີ້ນໝູພໍໃຫ້ມາຊອຍຕາກແດດໄວ້ພີ່ນ້ອງ ສຸດທ້າຍບັດບໍ່ຢູ່ຊ້ຳ ຈັກໄປທາງໃດ. ເອີຍ ກັບອອກເອົາບາດນີ້ ໄດ້ພີ່ນ້ອງເອີຍ ຜິດຫວັງເລີຍ ຜິດຫວັງນ້ຳຕາໄຫຼນອງເລີຍ. ພຸ້ນແຫຼະ ໂອກາດໜ້າ ບັດລົງມາພຸ້ນແຫຼະ ຈັ່ງຊິເຂົ້າມາຫາລາວໃໝ່ເນາະ. ໂອ້ ເປັນໝູນີ້ກໍຊິເອົາຝາກໄວ້ທາງຮ້ານສາວນ້ອຍກ່ອນພີ່ນ້ອງເນາະ ແລ້ວກໍຊິໃຫ້ທາງແມ່ນ້ອງເປວຂີ່ລົດຈັກແລ່ນມາເອົາ ກໍຊື້ 3 ໂລ ໂລລະແສນ ແລ້ວກໍລົງມາພຸ້ນແລ້ວ ເຮົາຈັ່ງຊິຊື້ໃຫ້ລາວໃໝ່ພີ່ນ້ອງເອີຍເນາະ. ໄປເນາະ ສະພາບອາກາດນີ້ແດດຢູ່ມື້ນີ້ພີ່ນ້ອງເອີຍ ບໍ່ຄຶ້ມຟ້າຄຶ້ມຝົນເນາະ. ເດີນທາງຄົນດຽວນີ້ກະ ຈັກຊິວ່າແນວໃດພີ່ນ້ອງເນາະ ເພາະວ່າສ່ວນຫຼາຍນີ້ບ່າວຊຽງກໍຊິມັກໄປຄົນດຽວ ແລ້ວກໍສ່ວນຫຼາຍກໍມັນຊິນແລ້ວພີ່ນ້ອງ ເພາະວ່າທີມງານກໍບໍ່ຄ່ອຍຢາກໄປນຳເນາະ ກໍເດີນທາງກໍຊວນຕະຫຼອດຢູ່ ແຕ່ວ່າເພິ່ນກໍມີທາງອື່ນທາງໄປນະພີ່ນ້ອງ ຕ່າງຄົນຕ່າງໄປ ກໍເລີຍ ເອົ້າ ກໍບໍ່ເປັນຫຍັງເນາະ ຖ້າມີໂອກາດໄປທາງເສັ້ນດຽວກໍຈັ່ງໄປນຳກັນ. ມີແຕ່ວ່າສ່ວນຫຼາຍນີ້ຟັງເພງໄດ໋ພີ່ນ້ອງເອີຍ ທາງພໍ່ນ້ອງເປວນີ້ ຟັງເພງ ເພາະວ່າຂັບລົດຄົນດຽວເນາະ ມັນງຽບມັນເຫງົາ ແລ້ວກໍບໍ່ຄັກປານໃດພີ່ນ້ອງ ອາໄສສຽງລຳສຽງເພງຫັ້ນແຫຼະ ພໍໄດ້ເວົ້າໄດ້ຈານຳແດ່. ແລ້ວກະແນວຢູ່ແນວກິນເນາະ ໃນການເດີນທາງນີ້ກະ ກາແຟກະບໍ່ຄ່ອຍກິນ ບໍ່ໄດ້ກິນເລີຍແຫຼະພີ່ນ້ອງ ກາແຟ M100 ກ່ຽວກັບພວກທີ່ຂອງຊູກຳລັງພວກນີ້ນີ້ບໍ່ໄດ້ກິນເລີຍພີ່ນ້ອງ ກິນແຕ່ພວກອັນນ້ຳອ່ອນໆນັ້ນແຫຼະພີ່ນ້ອງ ພວກນ້ຳອັດລົມ ພວກນ້ຳຄ້າຍໆແບບນ້ຳເປົ່າ ນ້ຳຫຍັງນະພີ່ນ້ອງ ນ້ຳໃບເຕີຍ ນ້ຳຫຍັງວ່າຊີ້ ແຕ່ວ່າກໍຢູ່ໄດ້ເດ້ພີ່ນ້ອງ. ສ່ວນຫຼາຍເຂົາເຈົ້າຂັບລົດນີ້ ໂອ້ຍ ກິນລິໂພ ກິນ M100 ກິນກາແຟ ການຂັບລົດ ແຕ່ວ່າບ່າວຊຽງກໍກິນບໍ່ໄດ້ພີ່ນ້ອງ ເຄີຍກິນນີ້ມັນແພ້ກ່ຽວກັບຮ່າງກາຍເນາະ ປວດຫົວບາງເທື່ອກະເນາະ. ໄປລະພີ່ນ້ອງເນາະ ມີແຕ່ວ່າພໍ່ນ້ອງເປວກໍຊິໄດ້ຂໍຈົບຄລິບລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເນາະ. ກຳລັງມຸ່ງໜ້າແລ້ວບາດນີ້ພີ່ນ້ອງເນາະ ເກືອບ 200 ກິໂລ ເມືອງເຊໂປນ ເມືອງນອງເຮົາພຸ້ນແຫຼະພີ່ນ້ອງເນາະ. ພົບເຈີກັນ ຕອນນີ້ກໍກຳລັງເດີນທາງມຸ່ງໜ້າເຂົ້າສູ່ເຊໂນ ເພາະວ່າລົງມາທາງໜອງແວງເພິ່ນນີ້ບໍ່ພົບບໍ່ເຈີເນາະ. ເອົາ ຜິດຫວັງນ້ຳຕາຕົກໃນພີ່ນ້ອງເອີຍ ມື້ນີ້ກໍ ໂອ້ຍເນາະ ວ່າຊິເອົາຊີ້ນໝູມາໃຫ້ລາວຊອຍຍ່າງກິນແຊບໆຢູ່ ໄດ້ແລ້ວສາວບ່າວແວງ ບາດນີ້ຮອບໜ້າພຸ້ນແຫຼະເນາະ. ໄປ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ ຄລິບນີ້ຂໍອະນຸຍາດຂັບລົດກ່ອນ ເບື້ອງໜຶ່ງຂັບ ເບື້ອງໜຶ່ງກໍຈັບກ້ອງຈັ່ງຊີ້ແຫຼະພີ່ນ້ອງເນາະ. ວ່າຢາກໄດ້ໂຕຕິດຄາຢູ່ນີ້ເດີພີ່ນ້ອງເອີຍເນາະ ທີ່ວ່າຕິດໃສ່ກັບກະຈົກນີ້ ແຕ່ວ່າຈັກຊິຫາຊື້ຢູ່ໃສ ພໍໄດ້ຊ່ອຍໄດ້ ແລ້ວເຮົາເອົານີ້ໃສ່ໂທລະສັບ ແລ້ວເຮົາກໍເວົ້າໄປນຳນະພີ່ນ້ອງ. ເພາະເບື້ອງນີ້ກໍເຮົາຈັບ ແລ້ວເບື້ອງນີ້ບັດ ເບື້ອງນີ້ຈັບ ເບື້ອງຊ້າຍຈັບພວງມາໄລ ແລ້ວເບື້ອງຂວາຈັບກ້ອງນະພີ່ນ້ອງ. ແຕ່ວ່າກໍນານໆທີດອກພີ່ນ້ອງ ບໍ່ເຄີຍແບບນີ້ຈັກເທື່ອດອກເນາະ ເຮົາກໍບໍ່ກ້າປານໃດເນາະ. ໄປ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າ ຄລິບນີ້ບາຍບາຍພີ່ນ້ອງເນາະ ສະບາຍດີ.